ສະບາຍດີ ກັບສະຫວັດດີພີ່ໆ FC ຝັ່ງໄທ ແລະກໍຝັ່ງລາວທຸກຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງເກດແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍອີກແລ້ວລະເນາະ. ເປັນຈັ່ງໃດນະພີ່ໆ FC ພາກັນຮັບຊົມຢູ່ໃສ ຢູ່ລາວຢູ່ໄທ ກໍສາມາດຄອມເມັນບອກສາວເກດແກ້ວໄດ້ທຸກຄົນ. ສ່ວນວ່າເລື່ອງລາວມື້ນີ້ເນາະ ສາວເກດແກ້ວກໍມີເລື່ອງລາວກ່ຽວກັບປະເທດໄທ ທີ່ຈະເອົາມານຳສະເໜີໃຫ້ທຸກຄົນໄດ້ເບິ່ງໄດ້ຊົມກັນອີກແລ້ວ. ເລື່ອງລາວທີ່ສາວເກດແກ້ວຈະເອົາມານຳສະເໜີໃນມື້ນີ້ ກໍບໍ່ໄດ້ແມ່ນເລື່ອງການທ່ອງທ່ຽວ ສະຖານທີ່ທ່ອງທ່ຽວນັ້ນ ແຕ່ວ່າເປັນເລື່ອງທີ່ແບບເຫັນແລ້ວຕ້ອງໜ້າທຶ່ງ ຝີມືນາຍຊ່າງໄທນັ້ນເອງທຸກຄົນ. ກໍຄືແບບສາວເກດແກ້ວໄດ້ເຫັນຄລິບວິດີໂອນີ້ ເຊິ່ງແບບ ໂອ້ໂຫ ທຸກຄົນ ເປັນຄລິບທີ່ຄົນໄທ ເປັນທີ່ຊ່າງໄທ ເພິ່ນເກັບເຫຼັກເສດຕ່າງໆ ມາປະຍຸກເປັນຫຸ່ນຍົນ ແລ້ວກໍເປັນສັດເປັນອີ່ຫຍັງທຸກຄົນ ຕ່າງໆນະທຸກຄົນ ຫຼາຍສິ່ງຫຼາຍຢ່າງ. ເຊິ່ງວ່າສາວເກດແກ້ວເຫັນແລ້ວກໍຮູ້ສຶກຕະລຶງແຮງນະທຸກຄົນ. ເຖິງທີ່ຜ່ານມາເຮົາກໍໄດ້ຮູ້ວ່າປະເທດໄທ ຫຼືວ່າຄົນໄທກໍເປັນຄົນທີ່ເກັ່ງ ແລະກະຝີມືດີກັນທັງນັ້ນ, ແຕ່ວ່າສາວເກດແກ້ວຫາກະເຫັນຢູ່ທີ່ປະເທດໄທ ເພິ່ນຈະມີຊ່າງປະຍຸກຫຸ່ນຍົນ ຫຼືວ່າເອົາມາເຮັດແບບນີ້ໄດ້ເນາະ. ມື້ນີ້ສາວເກດແກ້ວກໍຈະຂໍອະນຸຍາດນຳຄລິບນີ້ໄປຣີແອັກຊັນເນາະ ແລ້ວກໍສິ່ງທຶ່ງໆຕ່າງໆໃນຄລິບວິດີໂອນີ້ ກໍຕ້ອງຂໍອະນຸຍາດຈາກເຈົ້າຂອງຊ່ອງດ້ວຍ ທີ່ເອົາຊ່ອງຂອງເພິ່ນໄປເຜີຍແຜ່ ກໍຕ້ອງຂໍອະນຸຍາດຫຼາຍໆເນາະທຸກຄົນ ມານຳສະເໜີໃຫ້ທຸກຄົນທີ່ແບບມາຮັບຊົມຄລິບທາງຊ່ອງສາວເກດແກ້ວໄດ້ເບິ່ງໄດ້ຊົມແລ້ວ ຫຼືວ່າມີພີ່ໆ FC ຄົນໃດໄດ້ເບິ່ງຈາກຊ່ອງອື່ນແລ້ວເນາະ ທຸກຄົນກໍສາມາດຄອມເມັນໄດ້ເນາະທຸກຄົນເນາະ. ໄປກັນເລີຍເນາະທຸກຄົນເນາະ, ດຽວສາວເກດແກ້ວຈະພາທຸກຄົນໄປຮັບຊົມຮັບຟັງຄລິບວິດີໂອນຳກັນເລີຍວ່າຈະໜ້າທຶ່ງອຶ້ງສ່ຳໃດເນາະທຸກຄົນ, ໄປກັນເລີຍ. ມາພີ່ນ້ອງ ມາເບິ່ງຄລິບວິດີໂອນີ້ໄປພ້ອມໆກັນເນາະທຸກຄົນເນາະ. ໂອ້ໂຫ ອະລັງການແທ້ເນາະທຸກຄົນ. ນີ້ທຸກຄົນ ອີ່ຫຍັງກໍທຸກຄົນ ຄິງຄອງ ຮູບຫຸ່ນຍົນ ອີ່ຫຍັງ ຮຸດສັດສາວາສິ່ງ ແບບທຸກຢ່າງເນາະທຸກຄົນ ເປັນເຫຼັກອີ່ຫຍັງທຸກຄົນ ມີຄົບແລ້ວນະທຸກຄົນ ຈັກອີ່ຫຍັງຕໍ່ອີ່ຫຍັງເນາະທຸກຄົນ. ເຂົາເຮັດໄດ້ຈັ່ງໃດເນາະພີ່ນ້ອງ? ປາດ ຫຸ່ນຍົນໂຕແບບໃຫຍ່ໆກັນທັງນັ້ນນະທຸກຄົນ. ໂອ້ ບ້ານຫຸ່ນເຫຼັກອ່າງທອງເນາະທຸກຄົນ ຝີມືຄົນໄທດັງໄກທົ່ວໂລກ. ໂອ້ ປາດເນາະພີ່ນ້ອງ ອະລັງການມາກເນາະພີ່ນ້ອງ. ໂອ້ໂຫ ນີ້ໆໆ ປາດ ອັນນີ້ຄືແບບສຸດຍອດ ຫຸ່ນຍົນບັກໃຫຍ່ໆ ເປັນເຫຼັກໝົດເລີຍເນາະທຸກຄົນ. ເຂົາເຮັດຈັ່ງໃດທຸກຄົນ ຊ່າງໄທແມ່ນຫຍັງຄືວ່າເກັ່ງແທ້. ກາແຟສົດ ປາດ ທຸກຄົນ ຂະໜາດຮ້ານກາແຟກໍຍັງເປັນເຫຼັກແລ້ວທຸກຄົນ. ໂອ້ໂຫ ສຸດຍອດ ໂອ້ ທຸກຄົນ ສຸດຍອດອີ່ຫຼີທຸກຄົນ. ນີ້ບັກໃຫຍ່ໆນະທຸກຄົນ ປາດ ແມ່ນຫຍັງອັນນີ້ທຸກຄົນ ເຂົາເອີ້ນວ່າອີ່ຫຍັງທຸກຄົນ ໂປເກມອນ ໂປເກມັດວ່າທຸກຄົນ ບໍ່ຮູ້ຊື່ເນາະທຸກຄົນ. ຖ້າແມ່ນເດັກນ້ອຍເຂົາໜ້າຈະຮູ້ໄດ໋ທຸກຄົນ. ປາດ ໃຫຍ່ແທ້ໃຫຍ່ວ່າ ມີເຫຼັກທັງນັ້ນເລີຍທຸກຄົນ. ເພິ່ນແບບປະຍຸກແບບເຮັດຫຸ່ນຍົນຕ່າງໆນານາໄປແບບ ໃຫ້ແບບເປັນຫຸ່ນຍົນແບບທີ່ແບບເໝືອນໂຕສັດໂຕສິ່ງ. ນີ້ທຸກຄົນ ໂຕຄິງຄອງ ຄິງຄອງ ເໝືອນຂອງແທ້ຈິງໆ ທຸກຄົນ ຄິງຄອງວ່າທຸກຄົນ ໂຕລິງເນາະ ຄືໂຕລິງເນາະທຸກຄົນເນາະ. ຕິດໜັງອັນຄິງຄອງຫຼາຍທຸກຄົນ ເບິ່ງລະຄອນຄິງຄອງຫຼາຍທຸກຄົນ. ນີ້ ໂອ້ໂຫ ໜ້າຈະແບບໜັກນີ້ ໂຕອີ່ຫຍັງນີ້ ໝູປ່າວ່າທຸກຄົນ ກະທິງເນາະທຸກຄົນ. ນີ້ ປາດ ອໍ ຄືສັງເກດວ່າໂຕລິງຄິງຄອງທຸກຄົນ ແບບເຫຼັກໜ້າຈະແບບໜັກຫຼາຍກິໂລ ຕອນແບບຊ່າງໄທນີ້ທຸກຄົນ ສຸດຍອດແຮງເນາະ. ຝີມືດີຍັງບໍ່ພໍ ຍັງແບບສ້າງສັນແບບເລີດອີກນະທຸກຄົນ. ທຸກຄົນເຄີຍເບິ່ງບໍ່ທຸກຄົນ ໜັງອັນກີ້ນີ້ນະທຸກຄົນ ຄິງຄອງຫັ້ນນະທຸກຄົນ. ສາວເກດແກ້ວນະມັກເບິ່ງທຸກຄົນ ລະຄອນອັນນັ້ນນະ ແຕ່ບໍ່ຮູ້ວ່າຊື່ອີ່ຫຍັງເນາະທຸກຄົນ. ນີ້ໂຕອີ່ຫຍັງ ປາດ ມີຮອດໂຕໄກ່ ໄກ່ຕີ ໂອ້ໂຫ ມີ ຄົບທຸກຢ່າງເນາະທຸກຄົນ. ມີລົດເນາະທຸກຄົນ ລົດ ຫຸ່ນຍົນ ມີຄົບເນາະທຸກຄົນ. ເອົາໂລດ ຖ້າແບບເອົາລູກ ເອົາເດັກນ້ອຍ ເອົາແບບເດັກນ້ອຍມາເບິ່ງນີ້ທຸກຄົນ ຄືຊິແບບມັກແຮງເນາະທຸກຄົນເນາະ. ທຸກຢ່າງມັນຄືຄົນແບບເຫຼັກເບິດເລີຍນະທຸກຄົນ. ນີ້ໂຕອີ່ຫຍັງນີ້ ຄັກແທ້. ແນ່ ບ້ານຫຸ່ນເຫຼັກ ຈັງຫວັດອ່າງທອງເນາະທຸກຄົນ. ແນ່ທຸກຄົນ ໂອ້ໂຫ ຖ້າແບບເຂົາແບບ ໂຕລາບູບູຕິ ມັນທຸກຄົນ ລາບູບູບໍ? ແນ່ ມໍເຕີໄຊ ລົດ ໂອ້ ດິນກໍເປັນເຫຼັກທຸກຢ່າງເນາະທຸກຄົນ. ນີ້ ອັນນີ້ກໍຄັກໂອເຄດີທຸກຄົນ. ຊຸບເປີແມນເນາະ. ວ້າວ ແມ່ນບໍ່ທຸກຄົນ? ກໍຢາກເວົ້ານຳເຂົາທຸກຄົນ ແຕ່ກໍບໍ່ຮູ້ ແຕ່ກໍໄດ້ເບິ່ງລະຄອນຊື່ໆນະ. ມີຫຼາຍສິ່ງຫຼາຍຢ່າງ ແຕ່ວ່າທຸກຄົນ ຖ້າແບບເຮົາເຂົ້າໄປນີ້ ແບບຈະເສຍຄ່າເຂົ້າໄປຫຼາຍບໍ່ເນາະທຸກຄົນ? ຈະໄດ້ເສຍຄ່າເຂົ້າໄປເຍອະໄໝທຸກຄົນ? ໂອ້ ເອີ ເຂົ້າໄປເບິ່ງ ເຂົ້າໄປຮັບຊົມເນາະທຸກຄົນ. ແນ່ ລົດເນາະທຸກຄົນ ມີຄົບທຸກຢ່າງນະ. ສຸດຍອດນະທຸກຄົນ. ໂອ້ ໂອ້ ວ້າວ ໄທແລນທຸກຄົນ ໄທແລນ ສຸດຍອດ. ມີແຕ່ເຫຼັກເນາະທຸກຄົນ. ປາດ ຢ່າງເທ່ ຢ່າງສວຍ ສະຫງ່າງາມເນາະທຸກຄົນ. ປາດເນາະທຸກຄົນ ໂອ້ໂຫ ຄົນແບບໜ້າຈະເຂົ້າໄປເບິ່ງຫຼາຍ ຊົມຫຼາຍເນາະ ມີຫຼາຍຢ່າງໃຫ້ເບິ່ງ ແບບເຂົ້າໄປແບບເຊລຟີຕ່າງໆນະທຸກຄົນ ຄືຊິຄັກເນາະ. ໜ້າຈະແບບເອົາຈາກເຄື່ອງອາໄຫຼ່ລົດແບບໂຕເກົ່າມາໃຊ້ວ່າທຸກຄົນ ຫຼືວ່າຈັ່ງໃດເນາະທຸກຄົນ ຄືວ່າມັນຫຼາຍອີ່ຫຼີນະທຸກຄົນ. ໂອ້ໂຫ ຢ່າງເທ່ທຸກຄົນ ແນ່ ວ້າວ ມີຊັ້ນສູງອີກເນາະທຸກຄົນ. ໂອ້ ໂລະ ຂຶ້ນໄປເບິ່ງມຸມສູງອີກເນາະທຸກຄົນເນາະ. ແນ່ ອີ່ຫຍັງວະທຸກຄົນ ນີ້ ປາດ ໃຫຍ່ອີ່ຫຼີ. ໂອ້ໂຫ ບໍ່ຄິດເລີຍວ່າຈາກເຫຼັກທຳມະດາ ຫຼືວ່າເຫຼັກທີ່ວ່າເຫຼັກເສດນະທຸກຄົນ ຈະມາຍຸກມາເປັນຫຸ່ນຍົນຂະໜາດແບບໄດ້ຂະໜາດນີ້ຫັ້ນນະທຸກຄົນ. ຊ່າງໄທ ຝີມືຊ່າງໄທນີ້ຍອດຢ້ຽມ. ນີ້ທຸກຄົນ ສາວເກດແກ້ວເຄີຍເບິ່ງລະຄອນນີ້ຢູ່ ໂຕອີ່ຫຍັງວະທີ່ເຂົາເຈົ້າເອີ້ນນັ້ນນະທຸກຄົນ ໂຕຫຍັງນີ້ ໂຕມ້າ. ໂອ້ໂຫ ປາດ ທຸກຄົນ ຝີມືດີຢ່າງເທບເນາະທຸກຄົນ ຈິນຕະນາການໄດ້ແບບສຸດຍອດອີ່ຫຼີເນາະທຸກຄົນ. ແບບເພິ່ນແບບເກັບເອົາເຫຼັກເສດອີ່ຫຍັງຕ່າງໆທຸກຢ່າງເນາະທຸກຄົນ ມາປະດິດຄິດສ້າງເປັນຫຸ່ນຍົນ ເປັນສັດໂຕສິງໂຕຊ້າງອະໄລທຳໄມເນາະທຸກຄົນ ແບບເປັນລົດບໍ່ຈັ່ງຊີ້ນະທຸກຄົນ ຄືແບບໄດ້ຫຼາຍຢ່າງ ໂຕໄກ່ໂຕອີ່ຫຍັງທຸກຄົນ ສາມາດແບບຜະລິດຕິດສ້າງໃຫ້ມັນແບບເປັນໄດ້ນະທຸກຄົນ ແບບເຫຼັກເສດທີ່ເຫຼືອນະທຸກຄົນ ຄືຜະລິດມາໄດ້ຫຼາຍ ແລະກະອະລັງການຂະໜາດນີ້ທຸກຄົນເນາະ. ບໍ່ມີໃຜໃນໂລກນີ້ຈະເຮັດໄດ້ ນອກຈາກເປັນປະເທດໄທທີ່ສາມາດເຮັດໄດ້ແບບນີ້ທຸກຄົນ. ໂອ້ໂຫ ຝີມືຊ່າງໄທບໍ່ແພ້ຊາດໃດໃນໂລກ ກະຄືທີໜຶ່ງໃນໂລກນັ້ນເອງເນາະທຸກຄົນ. ສຸດຍອດອີ່ຫຼີເນາະທຸກຄົນເນາະ. ຄືແບບສາວລາວເຫັນນີ້ແຫຼະ ກໍຕ້ອງເຖິງວ່າອຶ້ງນະທຸກຄົນເນາະ ເນາະທຸກຄົນ ອຶ້ງອີ່ຫຼີເນາະທຸກຄົນ. ສຸດຍອດໃນຝີມືຂອງຊ່າງໄທອີ່ຫຼີທຸກຄົນເນາະ. ເອົາລະເນາະທຸກຄົນ ຄລິບວິດີໂອນີ້ສາວເກດແກ້ວກໍຈະໄດ້ຂໍຕົວລາໄປກ່ອນທຸກຄົນ ແລ້ວກໍພີ່ໆ FC ໄດ້ເຫັນພາບວິດີໂອນີ້ແລ້ວ ມີໃຜໄດ້ໄປແລ້ວບໍ່ທຸກຄົນ ກໍສາມາດຄອມເມັນບອກໃຕ້ຄລິບວິດີໂອສາວເກດແກ້ວໄດ້ນະທຸກຄົນ ວ່າໄດ້ໄປເບິ່ງສະຖານທີ່ນີ້ແລ້ວບໍ່ ວ່າເປັນຈັ່ງໃດທຸກຄົນ. ສວຍງາມອະລັງການອີ່ຫຼີທຸກຄົນ ຄືແບບຖ້າສາວລາວໄປນີ້ຄືຊິຂົນລຸກເນາະທຸກຄົນ ເຫັນແບບຫຸ່ນຍົນເອີຍ ອີ່ຫຍັງເອີຍຕ່າງໆຫັ້ນນະທຸກຄົນ ຄືແບບ ໂອ້ໂຫ ຄຶດພາບບັນລະຍາຍເນາະທຸກຄົນເນາະ. ເອົາລະເນາະທຸກຄົນ ແລ້ວກໍຝາກພີ່ໆ FC ກົດໄລ ກົດແຊ ກົດຕິດຕາມ ແລ້ວກໍເປັນກຳລັງໃຈໃຫ້ກັບສາວເກດແກ້ວດ້ວຍ. ສຳລັບຄລິບນີ້ທຸກຄົນ ຂອບໃຈ.